ບັນຍາກາດເຂົ້າຢູ່ໃນໄຮ່ຂອງເຮົາ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ສຳລັບມື້ນີ້ຂ້ອຍກໍພາບ່າວຍືງເຂົ້າໄປເສຍຫຍ້າໄຮ່. ຫຼັງຈາກເສຍຫຍ້າໄຮ່ແລ້ວ ເຮົາກໍຈະເອົາສາລີ ແລ້ວກັບມາເຮັດກິນເຮັດຢາກຢູ່ບ້ານເລີຍ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມ ແລະ ຍາວໆເລີຍ. ຕອນນີ້ເຮົາກະຊິອອກໄປເສຍຫຍ້າກ່ອນເນາະ. ຫຼັງຈາກເສຍຫຍ້າແລ້ວກະຊິເອົາສາລີຂອງເຮົາ. ສາລີນີ້ມັນເຫຼືອງແລ້ວເນາະ ຖືກເອົາແລ້ວ ແຕ່ວ່າເຮົາກັບເມຍກະບໍ່ມີເວລາໄປເອົາເນາະພີ່ນ້ອງເນາະ. ເຮົາກະໄດ້ເອີ້ນພີ່ນ້ອງພີ່ນຸ່ງວ່າມາເອົາສາລີ ແຕ່ວ່າເຂົາກະວ່າຄາວຽກຄາງານ ບໍ່ມີເວລາ ເຂົາເຈົ້າກະເກັບກ່ຽວສາລີຄືກັນພີ່ນ້ອງ. ນີ້ພີ່ນ້ອງເບິ່ງນີ້ ສາລີພໍດີເອົາແຫຼະສ່ຳນີ້ເນາະ ນີ້. ແຕ່ວ່າບ່າວຍືງກັບເມຍກະເຫຼືອກິນແລ້ວສາລີນີ້. ແຕ່ວ່າມີ FC ບາງຄົນວ່າ ເປັນຫຍັງບ່າວຍືງຄືບໍ່ເອົາສາລີນີ້ມາຂາຍພີ່ນ້ອງເນາະ. ກະຄືບ່າວຍືງກະເຄີຍບອກໄປແລ້ວແຕ່ປີກ່ອນໆແຫຼະ ກະຄືຢູ່ບ້ານບ່າວຍືງນີ້ຈະບໍ່ມີບ່ອນຊື້ບ່ອນຂາຍພີ່ນ້ອງເນາະ. ເຖິງວ່າເຮົາຈະໄດ້ຫຼາຍ ສາລີນີ້ເຮົາກະບໍ່ສາມາດເອົາໄປຂາຍໄດ້ ບໍ່ມີຄົນຊື້ນັ້ນແຫຼະ ເວົ້າລວມແລ້ວເນາະ. ເຂົາເຈົ້າກະບໍ່ຊື້ ເພາະວ່າຂອງເຂົາໃນໝູ່ບ້ານເຂົາກະມີຄືກັນ. ຖ້າວ່າເຮົາມີຫຼາຍກະນອກຈາກເຮົາຈະແບ່ງປັນກະເບິດເທົ່ານັ້ນແຫຼະ ອັນເລື່ອງຂາຍຫັ້ນບໍ່ມີແລ້ວ. ມີແຕ່ເຮົາຈະເກັບເອົາມາແບ່ງປັນ ຫຼືວ່າເອີ້ນພີ່ນ້ອງພີ່ນຸ່ງເນາະ ມາເກັບເອົາເອງ ກິນເອົາເອງນີ້. ຢູ່ບ້ານເຮົາກະແບບນີ້ແຫຼະ ບໍ່ວ່າຈະເປັນເຂົ້າເປັນອີ່ຫຍັງຕ່າງໆເນາະ ຈະບໍ່ມີບ່ອນຊື້ບ່ອນຂາຍ. ເອົາ ເຮົາກະຊິເວົ້າສ່ຳນັ້ນໃຫ້ທຸກຄົນເຂົ້າໃຈ ມີບາງຄົນບໍ່ເຂົ້າໃຈເນາະ. ເຮົາຊິຂຶ້ນໄປເສຍຫຍ້າເລີຍ. ນີ້ແຫຼະບ່ອນເຮົາຊິເສຍຫຍ້າມື້ນີ້ເນາະ. ຫຍ້ານີ້ຮົກ ບໍ່ມີບ່ອນໂຕບໍ່ຮົກເນາະ ໄຮ່ຂອງເຮົານີ້. ນີ້ ຮອດເທິງເລີຍ ຮົກ. ສາລີນີ້ກະເຮົາເອົາແຕ່ພຸ້ນຢູ່ເທິງເນາະ ມື້ນັ້ນ. ແຖວນີ້ນີ້ຍັງບໍ່ທັນໄດ້ເອົາ. ສຳລັບຄອບຄົວເຮົາກະເຫຼືອກິນພໍກິນແຫຼະພີ່ນ້ອງ ສາລີນີ້. ຜູ້ບ່ອນນະ ຄັນຕັກອາຫານ ຂອງອັນນັ້ນ. ນັ້ນແຫຼະ ເທົ່າຊອງ 15 ພັນ. ທີ່ກູໄຫຼ ກູອັນນີ້ໄທດູບັງຄິດ 20 ບາດ ກໍມີຊອງນີ້ 20 ບາດ ປະເຫດກໍໄດ້ 14 ພັນ. ກູໄຫຼຄື 10 ປາຍພັນ 15 ພັນ. ໄທໄດ້ 20 ບາດ ມີຊອງ ເຮ ມັນຄື 15 14 15 ພັນ. ນີ້ຈອກໄມ້ຈຳຈຳເບວ. ຕອນນີ້ເຮົາກະເສຍຫຍ້າສ່ຳນີ້ແຫຼະ ນີ້ແຕ່ເທິງ ນີ້ຮອບນີ້ແຫຼະ. ຕອນນີ້ເຮົາກະພັກຜ່ອນ ຫາເກັບສາລີ ເກັບໝາກອຶໝາກແຕງຈັກໜ້ອຍ. ນີ້ ໝາກແຕງໜ່ວຍໃຫຍ່ ເຮົາຊິລົງໄປເບິ່ງທາງລຸ່ມວ່າຊິມີຫຼືບໍ່ໝາກແຕງຈັກໜ້ອຍ. ຊິເກັບເອົາສາລີ ແລ້ວຈຶ່ງຄ່ອຍກັບບ້ານ. ບັນຍາກາດຊ່ວງລົມພັດພີ່ນ້ອງ. ນີ້ແຫຼະ ບັນຍາກາດເຂົ້າຢູ່ໃນໄຮ່ຂອງເຮົາ. ລົມເຢັນໆ ພີ່ນ້ອງ. ອັນນີ້ແຫຼະຈຸດຢູ່ເທິງສຸດເນາະ ຂອງໄຮ່ເຮົານີ້. ອັນນີ້ເຮົາໄປຂຶ້ນເບິ່ງ ສຳຫຼວດເບິ່ງເຂົ້າຂອງເຮົາເນາະ. ໂອ້ ຮອດລຸ່ມເລີຍພີ່ນ້ອງ. ໄປຟາກເບິ່ງນີ້ອີກເນາະ. ອັນນີ້ແຫຼະເນື້ອທີ່ໄຮ່ຂອງເຮົາກະສ່ຳນີ້ແຫຼະ. ປົກກະຕິບ່າວຍືງບໍ່ຄ່ອຍໄດ້ຂຶ້ນເທິງນີ້ ດຽວນີ້ຫຍ້າມັນຮົກເລີຍ ຫຍ້າຮົກແຮງແຫຼະ. ບໍ່ຄ່ອຍໄດ້ຂຶ້ນມາຖ່າຍໃຫ້ທຸກຄົນເບິ່ງວິວທາງເທິງ. ຕອນນີ້ກໍຮອດລຸ່ມພຸ້ນແຫຼະ. ຖຽງຂອງເຮົາກໍແມ່ນຢູ່ລຸ່ມນີ້ ໄປຟາກເບິ່ງນີ້ເລີຍນະ. ນີ້ ແລ້ວກໍພຸ້ນອີກ ຫັ້ນແມ່ນເມຍໄປຫາຕັດຫຍ້າຕົວໃດມັນສູງ ເພາະວ່າແຖວນີ້ນີ້ຫຍ້າແຄມນີ້ມັນຂຶ້ນຫຼາຍ ປ່າແຄມຂຶ້ນສູງແລ້ວ. ນີ້ແມ່ນສຸດແລ້ວ ຢູ່ເທິງນີ້ ຢູ່ເທິງສຸດແລ້ວ ໄຮ່ຂອງເຮົາ. ພຸ້ນ ຟາກເບິ່ງນັ້ນແມ່ນໄຮ່ຂອງຊາວບ້ານ ພຸ້ນຢູ່ເທິງອີກ. ອັນນີ້ເຮົາຈະຂຶ້ນມາຣີວິວໃຫ້ທຸກຄົນຊົມບັນຍາກາດຢູ່ໄຮ່ຂອງເຮົາ. ຕອນນີ້ເຮົາກະຊິກັບໄປເອົາສາລີອີກເນາະ. ແຖວລຸ່ມຫັ້ນຊິລົງເອົາສາລີ. າມໝາກສາມໜ່ວຍເລີຍເນາະ. ຕົ້ນໜຶ່ງນີ້ສາມໜ່ວຍເລີຍພີ່ນ້ອງ. ນີ້ ເກັບໝາກແຕງ. ນີ້ ໂຕນີ້ນີ້ຍັງບໍ່ທັນໄດ້ໃຫຍ່ ຖ້າມັນໃຫຍ່ນີ້ຈະເຂົ້າ 2-3 ກິໂລເນາະ ໝາກແຕງອັນນີ້. ໂຕນີ້ຢູ່ໜ່ວຍໃຫຍ່ອີກ ເກັບນີ້ ນີ້. ໄດ້ແລ້ວ ເກັບໝາກແຕງ ອັນນີ້ ຕອນນີ້ກະລຽບຮ້ອຍ ເຮົາເກັບສາລີໝາກແຕງນີ້ ເຮົາເກັບກະສ່ຳມາເກັບກິນນີ້ແຫຼະ ບໍ່ໄດ້ເກັບຫຼາຍ ແຕ່ວ່າສາລີນີ້ຫຼາຍແຫຼະ ມັນໝາກມັນຫຍັງ ມີແຕ່ປະໄວ້ແບບນີ້ແຫຼະ ມື້ໃດທັນເຮົາກໍມາເອົາພີ່ນ້ອງເນາະ ຊ່ວງໃດບໍ່ທັນເຮົາກໍເອົາສ່ຳເຮົາກິນນີ້ແຫຼະ. ປາດກິນໝາກແຕງກ່ອນ ແລ້ວຈຶ່ງຄ່ອຍກັບບ້ານ. ຢູ່ບ້ານເອື້ອຍຍືງນີ້ ມີແຕ່ພັນແບບນີ້ແຫຼະ ໝາກແຕງ ພັນໜ່ວຍໃຫຍ່ໆ ມັນບໍ່ຄືແຖວໃນເມືອງຫັ້ນ ພັນນ້ອຍໆ ສ່ຳແຂນນີ້ ຍາວໆ ພັນອັນນີ້ນີ້ແຊບກວ່າກັບພັນໂຕນັ້ນ. ຕອນນີ້ເຮົາກະມາຮອດບ້ານ ຕອນນີ້ເຮົາຊິຂ້າງເໝາະ ຊິເຮັດອາຫານ. ອັນນີ້ເຮົາຈະເອົາອອກ ໝາກແຕງສາລີທີ່ເຮົາເກັບ. ເຮົາເກັບສ່ຳເຮົາເກັບເອົາມາກິນນີ້ແຫຼະ ບໍ່ເອົາຫຼາຍ. ເຮົາຊິເອົາຊີ້ນແຫ້ງນີ້ແຫຼະພີ່ນ້ອງເນາະ ເອົາຊີ້ນແຫ້ງຈັກປະມານສາມສີ່ເສັ້ນ ເອົາມາແກງພີ່ນ້ອງເນາະ. ໃສ່ພິກ ກະທຽມ. ແຂນຕຳ ຫົວສີໄຄ ແລ້ວກະໃສ່ຊີ້ນແຫ້ງຂອງເຮົາ. ເກືອ ໃສ່ເກືອໜ້ອຍໜຶ່ງ ເພາະວ່າມີນ້ຳປາຫຍັງໃສ່ເນາະ. ໃສ່ຜົງນົວ ນ້ຳປານີ້ ນີ້ເຮົາຈະຫັ່ນໝາກບວບ. ບາດນີ້ເຮົາຈະເອົາຜັກຂອງເຮົາມາໃສ່ ໃສ່ຍອດໝາກບວບເນາະ ໝາກມັນໃສ່ນຳຫຼັງອີກຈັກໜ້ອຍເນາະ. ໝາກມັນສຸກໄວພີ່ນ້ອງ. ຕຳໝາກແຕງພີ່ນ້ອງ. ບາດນີ້ເຮົາຊິໃສ່ອັນນີ້ອີກ ໝາກບວບອີກ. ເອົາກະປິມາໃສ່ພີ່ນ້ອງ. ປາແດກເຮົາກໍຍັງໃສ່ອີກຈັກໜ້ອຍເນາະ. ສຸດທ້າຍນີ້ໃສ່ຜັກອີ່ຕູນີ້ ສຸກຮຽບຮ້ອຍແລ້ວ ແກງຂອງເຮົາ. ແກງຊີ້ນແຫ້ງ ໃສ່ໝາກບວບ ໃສ່ຍອດໝາກບວບເນາະ. ອັນນີ້ເມຍຈະປົງເລີຍ ແກງຂອງເຮົາ ຕັກໃສ່ຖ້ວຍ. ໃສ່ໝາກແຕງພີ່ນ້ອງ. ບາດນີ້ເຮົາຊິໃສ່ປາແດກ. ໃສ່ປາແດກໃຫ້ມັນເຂັ້ມຂຸ້ນພີ່ນ້ອງເນາະ. ເອົາ ສຸດທ້າຍນີ້ໃສ່ມະນາວພີ່ນ້ອງເນາະ. ໃສ່ມະນາວນີ້ປ່ຽງດຽວນີ້ພໍແລ້ວພີ່ນ້ອງ. ຮຽບຮ້ອຍ ຕຳໝາກແຕງຂອງເຮົາ. ພໍດີເຕັມຖ້ວຍນ້ອຍເລີຍ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ຕຳໝາກແຕງພີ່ນ້ອງເນາະ ແລ້ວກະແກງຊີ້ນແຫ້ງໃສ່ໝາກເຂືອ ບໍ່ແມ່ນໝາກເຂືອ ໝາກບວບ ຍອດໝາກບວບ ແລ້ວກະສາລີຕົ້ມເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແລ້ວເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ມາເດີທຸກຄົນ ມາກິນເຂົ້າທ່ຽງນຳກັນ. ມື້ນີ້ນີ້ກິນສອງຄົນ ນ້ອງແພງ ນ້ອງພອຍກະນອນຫຼັບ. ເພາະວ່ານ້ອງພອຍຍັງ ຢູ່ນີ້ ເມນູນ້ອງພອຍແຫຼະ ຕຳໝາກແຕງນີ້. ແລ້ວເຮົາກໍຈົ່ງໄວ້ ຕຳໃຫ້ນ້ອງພອຍ ນ້ອງພອຍມັກກິນ. ປົນກັບໝາກຖົ່ວນຳນີ້ພີ່ນ້ອງ.